ນາຍົກລັດຖະມົນຕີເນັ້ນໃຫ້ແຂວງບໍ່ແກ້ວເຂັ້ມງວດຄຸ້ມຄອງການຂຸດຄົ້ນແຮ່ທາດ, ຫາກບ່ອນໃດລະເມີດເມີນເສີຍຕໍ່ໜ້າທີ່, ໃຫ້ອົງການກວດກາແຫ່ງລັດກວດກາ ແລະ ມີມາດຕະການຢ່າງເດັດຂາດ. ວັນທີ 19 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງແຂວງບໍ່ແກ້ວ ໃນໂອກາດລົງເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ແຂວງບໍ່ແກ້ວ, ໂດຍໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງແຕ່ລະຂັ້ນ ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ພ້ອມທັງແກ້ໄຂບັນດາປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະພັກ, ຄະນະນຳແຕ່ລະຂັ້ນ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໂດຍສະເພາະຫົກທິດທາງລວມ, ສີ່ມາດຕະການ ແລະ 14 ມາດຕະການເພີ່ມເຕີມ ທີ່ສະພາແຫ່ງຊາດໄດ້ຮັບຮອງ ໃຫ້ມີຄວາມຄືບໜ້າ ແລະ ໄດ້ຮັບຜົນສຳເລັດ. ຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ສຸມໃສ່ການຈັດເກັບລາຍຮັບເປັນທັນສະໄໝ, ຈັດເກັບລາຍຮັບເຂົ້າງົບປະມານຈາກຖານທີ່ມີແລ້ວໃຫ້ຄົບຖ້ວນ ແລະ ຂະຫຍາຍຖານລາຍຮັບໃໝ່ໃຫ້ມີຄວາມໝັ້ນຄົງ, ເອົາໃຈໃສ່ຄຸ້ມຄອງເຂດເສດຖະກິດພິເສດ, ເຂດອຸດສາຫະກຳຕ່າງໆ ໃຫ້ເຄື່ອນໄຫວຢ່າງມີປະສິດທິຜົນ, ຄຸ້ມຄອງລາຍຈ່າຍໃຫ້ຮັດກຸມ, ບົນຈິດໃຈປະຢັດ, ຍົກສູງປະສິດທິພາບປະສິດທິຜົນຂອງການລົງທຶນພັດທະນາພື້ນຖານໂຄງລ່າງ, ໂດຍກວດກາຄືນບັນດາໂຄງການທີ່ເຊັນສັນຍາໄປແລ້ວ, ຫາກບໍ່ມີຄວາມຄືບໜ້າ ຕ້ອງໄດ້ເລັ່ງກ່າວເຕືອນ ແລະ ກ້າວໄປເຖິງການແຈ້ງຖອນໂຄງການ, ເຂັ້ມງວດຄຸ້ມຄອງການຂຸດຄົ້ນແຮ່ທາດຕາມຄຳສັ່ງຂອງນາຍົກລັດຖະມົນຕີ, ຫາກບ່ອນໃດມີການລະເລີຍເມີນເສີຍຕໍ່ໜ້າທີ່, ແມ່ນໃຫ້ອົງການກວດກາແຫ່ງລັດກວດກາ ແລະ ມີມາດຕະການຢ່າງເດັດຂາດ. ເອົາໃຈໃສ່ປັບປຸງຄຸນນະພາບການຮຽນການສອນທຸກຊັ້ນທຸກສາຍໃຫ້ໄດ້ຮັບຜົນດີ, ແກ້ໄຂການປະລະການຮຽນ ແລະ ກຽມຄວາມພ້ອມໃຫ້ແກ່ການນຳໃຊ້ຫຼັກສູດສາມັນສຶກສາໃໝ່ 6+3+3, ເຝົ້າລະວັງພະຍາດຕາມລະດູການ, ສົ່ງເສີມການຝຶກອົບຮົມວິຊາຊີບ, ພັດທະນາສີມືແຮງງານ, ຄຸ້ມຄອງແຮງງານຕ່າງດ້າວໃຫ້ເຂົ້າສູ່ລະບົບ, ສືບຕໍ່ພົວພັນຮ່ວມມືກັບປະເທດເພື່ອນມິດ, ຍຸດທະສາດເພື່ອຍາດແຍ່ງການລົງທຶນ ແລະ ການຊ່ວຍເຫຼືອ, ພ້ອມທັງຕິດຕາມແກ້ໄຂບັນຫາຫຼໍ່ແຫຼມຕ່າງໆ ຕາມເຂດຊາຍແດນໃຫ້ສືບຕໍ່ມີຄວາມສະຫງົບປອດໄພ.